ບາຍດີທຸກຄົນ ພົບກັບຊ່ອງໂຕໂນດ Channel ເນາະ. ມື້ນີ້ກະວ່າງໆເນາະ ມາຂີ່ລົດຫຼິ້ນເລາະໄປແຄມຂອງ. ຕອນນີ້ບ່າວໂນດຢູ່ທີ່ນະຄອນຫຼວງວຽງຈັນເນາະ ຢູ່ບ້ານທົ່ງກາງ ກຳລັງຊິຂີ່ລົດໄປສູ່ບ້ານສວນມ່ອນ ເລາະໄປຈອມແຈ້ງແຄມຂອງເນາະ. ໄປເບິ່ງນ້ຳຂອງຍາມແລງເນາະ ໄປເບິ່ງບັນຍາກາດແຄມຂອງຍາມຕອນແລງ. ໄປ ວັນວ່າງໆເນາະ ຂີ່ລົດເລາະຫຼິ້ນ ໄປເບິ່ງສາວນ້ອຍແຄມຂອງເນາະ. ສາວນັກຮ້ອງນັກຮຽນຂຶ້ນໃໝ່ 10 ປາຍປີເນາະ. ໄປກັນເລີຍ. ອນນີ້ເຮົາລົດລົງມາແຄມຂອງເນາະ ແຖວບ້ານຈອມແຈ້ງ ມາເບິ່ງປະຊາຊົນກຳລັງຕຶກເບັດເອົາປາຢູ່ ເບິ່ງວ່າຊິໄດ້ບໍ່. ເຮັດທາງແລ້ວຂວດຖົມເລີຍບາດ ເລີຍອີກ ໄຖມາແລ້ວຍັງບໍ່ແລ້ວ ຍັງບໍ່ຖືກຖົມອີກນະ. ຄັນຊິຊື້ລຳໃໝ່ກໍບໍ່ຕ້ອງໄຖຊະເນາະ. ຜູ້ກໍຖາມເມຍວ່າໄຖບໍ່ ເພາະວ່າລຳໃໝ່ ແກງເບັດຫວາ? ໃໝ່ ເອົາໃໝ່ເທົ່າໃດ? ເອົາໃໝ່ເທົ່າໃດ? ເອົາຕົວຄ່າໄຖກັບຄ່າລາກກັນລວມກັນຕື່ມເງິນໜ້ອຍໜຶ່ງກໍໄດ້ອັນໃໝ່. ປະມານໄດ້ຂີ່ມື້ທິດໜຶ່ງນີ້ແຫຼະ ແລ້ວເຂົາມາຢຽບແຕກ. ພຸ້ນ ໄປເບິ່ງເຂົາເຈົ້າແກງເບັດ ສົມຊິໄດ້ບໍ່? ໄດ້ບໍ່? ໂອ້ຍ ຫາຊິລົງມາ. ປານ້ອຍເນາະ. ແມ່ນລະ. ຄືຂີ້ກະເດືອນຫວາ? ແມ່ນດອກ. ໂອ້ ຕອດເລີຍເດ້ ກິນດີເດ້ນະ. ວຶບ ໂອ້ ໄວແທ້. ໂອ້ ດີ ກ້ອຍຄັກລະບາຍນ້ອຍນີ້. ຫວານແຮງນ້ອຍກໍບໍ່ຫຼາຍຫວານນີ້. ກິນໄວຂະໜາດເນາະ. ເອົາມອງນ້ອຍໃສ່ໄດ້ຢູ່ເນາະ ມອງນ້ອຍໄດ້ບໍ່? ບໍ່ໄດ້. ບໍ່ໄດ້ຫວາ? ຂາວຫວາ? ຂາວ. ເອົາໂລນີ້ຂຶ້ນລະໄວຂະໜາດເລີຍ. ນ້ຳຂຶ້ນບໍ່ ນ້ຳລົງນີ້? ນ້ຳຂຶ້ນ. ເຈົ້າປ່ອຍເຂື່ອນເນາະ. ແມ່ນ. ເອົາລົງນີ້ ກຶບ ກຶບ. ບໍ່ໄດ້ດອງຂຶ້ນ ເພິ່ນເຮັດນີ້. ດຽວບ່າວໂນດຊິຂຶ້ນໄປເບິ່ງກັນ ເດັກນ້ອຍຕຶກເບັດເນາະ ຊິໄດ້ບໍ່ເນາະ. ປົດເກືອບຂຶ້ນເລີຍບັດນີ້. ດຶງມາບໍ່ວະ? ຂຶ້ນໄດ້ແລ້ວ. ໂອ້ ຄັກໆໆ ວິວບັນຍາກາດແຄມຂອງ. ໂອ້ ໄດ້ບໍ່? ຕົວດຽວ ຕົວດຽວ. ປາຫຍັງ? ເຄິ່ງນ້ອຍ. ປາເຄິ່ງນ້ອຍ. ໂອ້ ເອົາຫຍັງຕາມນະ? ເໝືອນ. ເໝືອນ ປາໜັງເນາະ. ເດີ ປອມ. ນອນຖ້າບັດນີ້ເນາະ ແກງລົງນອນຖ້າບັດນີ້. ເບິ່ງເສື້ອເນາະ ເບິ່ງເສື້ອຜູ້ບ່າວເນາະ ສອງແກ້ວກັບມັນເນາະ ແມ່ວ່າສອງແກ້ວ ກາຍສອງແກ້ວ ສອງແກ້ວກັບ ກາຍຕະຫຼອດ ສອງແກ້ວ ເມົາຕະຫຼອດ. ໂອ້ ຕຽມແລ້ວ ຕຽມແລ້ວ. ຂ້າມພຸ້ນເປັນໄທແມ່ນບໍ່ນະ? ໄກໆເນາະ ຂ້າມມາປະເທດໄທແລ້ວຝັ່ງນັ້ນ. ອຶບ ປາກິນເຫຼີ? ອັນນີ້ບ້ານຫຍັງນີ້? ໄຊສະຖານ. ໄຊສະຖານ. ປາກິນເຫຼົ້າ ອຶບ ຕິດບໍ່ ຕິດບໍ່? ໜຶ່ງ ໂອ້ ກວ່າ ໄດ້ແລ້ວ ໄດ້ແລ້ວ. ເອົ້າ ໂບເບ ຂາຍເບັດກົງເຄືອປາກິນ. ຕາມໃໝ່ ຕາມໃໝ່. ໃສ່ເຫຍື່ອເໝັນ ເໝັນອີ່ຫຼີເນາະ ເຫຍື່ອເໝັນ. ດຶງ ດຶງ ດຶງເສື້ອ. ວ່າຫວາ? ອິ້ວ ອິ້ວລະແມ່. ປາດຶງບໍ່ກິນນີ້. ຍັງເກາະມອງໄອ້ລາຢູ່. ຍັງເກາະມອງ ພາປ້ອມມອງກັນນະ. ມັນນະເສຍລະລະ ຄວາມ ແກງກິນມັນ. ໜຶ່ງ ສອງ ສາມ ປິວ ຕຸ້ມ ກາຍມອງກ່ອນນະ ຢ່າມີມອງກ່ອນນະ. ເຂົ້າກາງມັນຈະມີມັນ. ລຽບຮ້ອຍເນາະ ບໍ່ແມ່ນໄດ້ປາເດ້ ເກາະພີ່ນ້ອງ ເບັດຫາຍ ຍັງຢູ່ບໍ່ເບັດ? ຂາດແລ້ວ ເຫຼືອແຕ່ກົ່ວ. ອັນນີ້ເຮັດໄຫຼເຮືອໄຟບໍ່ ໂຕນີ້ແມ່ນບໍ່? ບໍ່ ເຂົາເຈົ້າເຮັດເອົາໄວ້ເຮັດກັນເຈື່ອນ. ເຮັດກັນເຈື່ອນ. ເຈົ້າໄປໄຫຼມອງບໍ່ນະ? ໄດ້ປາຫຼາຍບໍ່ເຈົ້າໄຫຼມອງ? ຈຳພຽງ. ຮະ ໄດ້ແລ້ວບໍ່ນະ? ອຶດ ເກືອບ ເກືອບ. ມາໂດນແລ້ວບໍ່ນາຍ? ບໍ່ ຫາກໍມາ. ໃສ່ສຸດທົ່ວ ເລີກຮຽນມາຕຶກທຸກມື້ບໍ່ນີ້? ນີ້ເຮົາໄດ້ໄປຮຽນ. ມື້ນີ້ພັກ? ບໍ່. ຫຼືວ່າຂາດເອງ? ຂາດ ພັກເອງ. ເຈົ້າຊື່ຫຍັງ? ໜຶ່ງ. ຊື່ອຶ່ງ. ຊື່ໜຶ່ງ. ຊື່ໜຶ່ງ. ໜຶ່ງ ສອງ ສາມ ຈວດ ຕຸ້ມ ນັ່ງມາລຸ້ນນຳກັນ ເຮົາຊົມຊິໄດ້ອີກບໍ່? ສຳບາຍ ເອົາລົງແລ້ວກໍນອນຖ້າໂລດບັດນີ້ນະ. ເອົາໝອນມານອນເລີຍບັດນີ້ນະ ເອົາລົງແລ້ວໝອນນອນຖ້າສຳບາຍ. ຂ້າງພຸ້ນຈະເປັນອັນນັ້ນ ໜອງຄາຍແມ່ນບໍ່? ສຳຄັນເນາະ. ແມ່ນ ຂອງນາງ. ຂອງຫຍັງເກາະ? ເຂົາເອີ້ນຂອງນາງ. ຂອງງາ. ຂອງງານ. ຂອງງານ ຈັງຫວັດໜອງຄາຍເນາະ. ແມ່ນ. ບ້ານຂອງງານຫວາ? ຊື່ບ້ານຫຍັງເກາະຝັ່ງນັ້ນ? ຂອງງາ. ຂອງງາ ຈັງຫວັດໜອງຄາຍ. ໄປພຸ້ນຈະເປັນຂົວມິດຕະພາບທາງໜ້າໄກ. ນີ້ນ້ຳຂຶ້ນນຳເນາະ ນ້ຳຂອງຂຶ້ນເລີຍ. ສ່ວນເຂົາເຈົ້າປ່ອຍເຂື່ອນມາແຕ່ເໜືອ ມາແຕ່ຈີນ. ເມືອເອົາເບັດບໍ່ນະ? ທ່ານຜູ້ຊົມເນາະ ມານັ່ງຖ້າ ແຂ່ງລົດກໍນອນຖ້າເອົາປາບາດນີ້. ເອົາເບັດຈົມໃສ່ໄດ້ປາໜັກແມ່ນບໍ່? ປາເຈັບກໍໄດ້ ແຕ່ເຫຍື່ອປາລວມບໍ່ ຫຼືເຫຍື່ອປາໜັງ? ປາເກັດກໍກິນ ເກັດກໍກິນເນາະ. ແມ່ນແລ້ວບໍ່ນະ? ແມ່ນແລ້ວບໍ່? ປາດຶງແລ້ວບໍ່? ກໍບໍ່ ດຽວກໍໝໍນັ້ນກໍບໍ່ຈັກກິນນີ້. ກໍຊັບ ມື້ນີ້ມາເອົາເບັດໃໝ່ ເບິ່ງວິທີມັດເບັດ. ສອນແດ່ວິທີມັດເບັດແດ່ ມັດຈັ່ງໃດ? ເບິ່ງວິທີມັດເບັດນະ ເສື້ອທີມແມນຊິຕີ້ໄວ້ເດີ. ກ່ຽວກ່ອນເນາະ ຊິວໆເນາະ ນອນສະບາຍ ທ່ານຜູ້ຊົມ ແຄມຂອງ. ອ້າວ ຫາຍເລີຍອັນນີ້ ກົວທັງເບັດ. ກັບແລ້ວຫວາ? ປ່ຽນຄັນຫວາ? ປ່ຽນຄັນ. ແວະເບິ່ງແຄມຂອງທ່ານຜູ້ຊົມເນາະ ເຮືອລາວ. ໂອ້ ລົດຕຶກເປັດເດ້. ລົງໄປລຸ່ມເລີຍເນາະ ລົງໄປລຸ່ມກັນເລີຍ. ໄປເບິ່ງວ່າ ໄປເບິ່ງເຮືອ ທ່ານຜູ້ຊົມ ເຫັນເຮືອລຳໃຫຍ່ ໜ້າຈະເປັນເຮືອດູດຊາຍເນາະ ລຳໃຫຍ່ໆ ໄປເບິ່ງກ່ອນ. ໂອ້ ເຮືອລຳບັກໃຫຍ່ເລີຍ ໜ້າຈະເປັນເຮືອດູດຊາຍເນາະ. ອັນນີ້ແມ່ນອູ່ນະ ອູ່ສ້ອມເຮືອເນາະ. ມັນຈະເປັນອັນນັ້ນ ໂລດຶງເຮືອຂຶ້ນ ແລ້ວກໍມາແປງເຮືອ. ທາງຟາກກໍຈະເປັນຄ້າຍອູ່ສ້ອມເຮືອ. ອັນນີ້ແມ່ນທ່າສ້ອມເຮືອເນາະ. ເຮືອຜູ້ໃດເພກໍມາແປງນີ້ແຫຼະເນາະ ເຮືອແປງ. ລາຍສີຂຽວຄືເຮືອທະຫານຕົວນັ້ນເນາະ ໜ້າຈະເປັນເຮືອທະຫານບໍ່ວະ ສີຂຽວ ໜ້າແມ່ນແຫຼະ ເພາະເພິ່ນເປັນຄ້າຍທະຫານເນາະ ທາງເທິງເປັນຄ້າຍທະຫານ. ເຮືອນີ້ກໍໜ້າຈະຫຼາຍປີເນາະ ເກົ່າແກ່ແລ້ວ ຫຼາຍປີເດ້ນີ້ ຫຼາຍກວ່າອາຍຸຂ້ອຍອີກບໍ່ຈັກ. ໂອ້ ລືມເອົາກະແຈລົດ ດຽວເຂົາລັກໄປຂີ່ໄປບໍ່ຮູ້ເມື່ອ ຖອດກະແຈກ່ອນ. ຝັ່ງພຸ້ນຈະເປັນຈັງຫວັດໜອງຄາຍ ປະເທດໄທ. ໂອ້ ບັນຍາກາດ ຍັງບໍ່? ຍັງເຫັນ ດຽວກັນນັ້ນແຫຼະ. ນີ້ມັນຊິໂອນ ແຕ່ບໍ່ໄດ້ເອົາເງິນມາ. ໂອນກໍໄດ້. ອັນນີ້ກວນຫວາ? ໄມ້ເທົ່າໃດນີ້? 3000 ຄືກັນ. 3000 ຄູນສອງ ເອົາເອັນ ເອົາລວມກັນເປັນ 20. ເອົາ 20000 ອັນດຽວກັນເລີຍ. ເອັນໝົດວັນນີ້ ເອົາຈັກໄມ້ນີ້? ອັນນີ້ໝູ ອັນຄົນຕັບໝູ 20000 ໄດ້ເຈັດໄມ້ ຫຼຸດ 1000 3 7 21 ເຈັດພັນສອງ ຫານສອງໄມ້. ສອງ ສີ່ ຫົກ ເຈັດ ໄຟມັນລຸກແຮງໄປເລີຍ. ເຈັດໄມ້ ເອົາລວມກັນເລີຍຫວາ? ໂດຍ ສອງ ລວມກັນກັບກົດ ຂາຍດີເອົານີ້. ເອີ ຊິໝົດແລ້ວ. ໝົດແລ້ວ. ກໍບໍ່ກະຫຼາຍ. ບໍ່ມີຫອຍຫວາມື້ນີ້ ວ່າມີຫອຍ? ຫອຍບໍ່ມີ. ບໍ່ມີຫອຍເນາະ. ມີໂຕນ້ອຍໆ ລະບໍ່ເອົາມາ ມັນເປັນຕາແຊບ. ເອີ ນ້ອງເນີຍກໍໄປເບິ່ງອັນນັ້ນຫັ້ນແຫຼະ. ເບິດກັບທາງນີ້ໄປແວະຊື້ ແຕ່ວ່າຊ່ອງອັນນ່າ ນີ້ກໍຊື້ປີ້ງແລ້ວກໍໄປຊື້ເຂົ້າຕໍ່ທ່ານຜູ້ຊົມ. ປີ້ງເຫັດກັບປີ້ງໂກນໄກ່ເນາະ ເຈັດໄມ້ 20000. ປາມັນເຈັດໄມ້ 21 ເນາະ ຫຼຸດໃຫ້ 1000 ກີບ 20000. ພໍໄປຊື້ເຂົ້າໜຽວຕໍ່ ກິນເຂົ້າໜຽວກັບປີ້ງເຫັດໂກນໄກ່ ໄກ່ ໄກ່. ເຂົ້າໜຽວນີ້ 5000. ອງແວະເບິ່ງແຄມຂອງທ່ານຜູ້ຊົມເນາະ ເຮືອລາວ. ໂອ້ ລົດຕຶກເປັດເດ້. ລົງໄປລຸ່ມເລີຍເນາະ ລົງໄປລຸ່ມກັນເລີຍ ໄປເບິ່ງວ່າ ໄປເບິ່ງເຮືອ ທ່ານຜູ້ຊົມ ເຫັນເຮືອລຳໃຫຍ່ ໜ້າຈະເປັນເຮືອດູດຊາຍເນາະ ລຳໃຫຍ່ໆ ໄປເບິ່ງກ່ອນ. ໂອ້ ເຮືອລຳບັກໃຫຍ່ເລີຍ ອັນນີ້ເປັນເຮືອດູດຊາຍເນາະ ອັນນີ້ແມ່ນອູ່ນະ ອູ່ສ້ອມເຮືອເນາະ ມັນຈະເປັນອັນນັ້ນ ໂລດຶງເຮືອຂຶ້ນ ແລ້ວກໍມາແປງເຮືອ ທາງຟາກກໍຈະເປັນຄ້າຍອູ່ສ້ອມເຮືອ ອັນນີ້ແມ່ນທ່າສ້ອມເຮືອເນາະ ເຮືອຜູ້ໃດເພກໍມາແປງນີ້ແຫຼະເນາະ ເຮືອແປງ ລາຍສີຂຽວຄືເຮືອທະຫານຕົວນັ້ນເນາະ ໜ້າຈະເປັນເຮືອທະຫານບໍ່ວະ ສີຂຽວ ໜ້າແມ່ນແຫຼະ ເພາະເພິ່ນເປັນຄ້າຍທະຫານເນາະ ທາງເທິງເປັນຄ້າຍທະຫານ. ເຮືອນີ້ກໍໜ້າຈະຫຼາຍປີເນາະ ເກົ່າແກ່ແລ້ວ ຫຼາຍປີເດ້ນີ້ ຫຼາຍກວ່າອາຍຸຂ້ອຍອີກບໍ່ຈັກ. ໂອ້ ລືມເອົາກະແຈລົດ ດຽວເຂົາລັກມາຂີ່ໄປບໍ່ຮູ້ເມື່ອ ຖອດກະແຈກ່ອນ. ຝັ່ງພຸ້ນຈະເປັນຈັງຫວັດໜອງຄາຍ ປະເທດໄທ. ບັນຍາກາດ